ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງຊາເນາະ. ຕອນນີ້ກະຍາມແລງແລ້ວແຫຼະ ແຕ່ກະຍັງແດດເນາະ. ກະທາງອ້າຍທົງກັບແມ່ກັບນ້ອງລິນເພິ່ນກະພາກັນຂຸດຂຸມເນາະ ປູກໝາກຖົ່ວ ແລະກະໝາກແຕງ ໝາກບວບເນາະ. ທາງນ້ອງຊາກະຊື້ມາປູກໃໝ່ເບິດເນາະ. ໝາກແຕງໃນນີ້ທາງນ້ອງຊາກະຫຼົກຖິ້ມແລ້ວ ໝາກບວບມັນກະບໍ່ເກີດເນາະ. ທາງນ້ອງຊາກະເລີຍຊື້ມາປູກໃໝ່ເບິດ ແລະກະຊື້ຜັກຫອມປ້ອມ ແລະກະຜັກສະຫຼັດຫະ. ສາມຂຸມແລ້ວຢູ່ນີ້ນະ. ເອີ ພໍແຫຼະ. ພໍບໍ່? ຫຼືວ່າໃນນີ້ນະບໍ່ແມ່? ຂີ້ຫີນເນາະ ຈັກວ່າ ຂຸດຂຸມໝາກຖົ່ວກະໄດ້ນຳນ້ອງລິນປະ. ທາງແມ່ເພິ່ນກະມາຊ່ອຍປູກເນາະ ອ້າຍທົງ. ໂອ້ ອ້າຍທົງເພິ່ນກະ ສະບາຍດີອ້າຍທົງ. ສະບາຍດີ. ສະບາຍດີນ້ອງລິນ. ສະບາຍດີ. ສະບາຍດີແມ່. ໂອ້ ທາງແມ່ເພິ່ນກະມາຊ່ອຍເນາະ ມາຊ່ອຍປູກຜັກແລ້ວແຫຼະ ປູກຜັກແລ້ວກະຊິພາກັນໄປຊ່ອຍຕັດຟືນບາດນີ້. ປູກຜັກແລ້ວເບິດກະຊິໄປຕັດຟືນເລີຍເນາະ ອ້າຍທົງ ບາດນີ້ຫະ. ໂອ້ ທາງແມ່ເພິ່ນຂຸດຂຸມອັນນັ້ນຢູ່ເນາະ ສອງໜານ. ໂອເຄ ອ້າຍທົງ ອັນນີ້ກະຊິເປັນໜານຜັກຫອມປ້ອມເນາະ. ດິນຢູ່ໃນຫັ້ນນະ ມັນເປັນດິນແຂງ ແບບດິນມັນມີຂີ້ຫີນເນາະ. ຄືຢູ່ໃກ້ກັບ ໂອ້ ອ້າຍທົງ ທາງອ້າຍທົງເພິ່ນກະຂຸດໜານຜັກເນາະ ປູກຜັກເລັກໆນ້ອຍໆ ພໍໄດ້ກິນນີ້ແຫຼະ. ຢູ່ພຸ້ນດິນມັນບໍ່ງາມເນາະ ຜັກມັນກະເລີຍບໍ່ງາມ. ລອງປູກຢູ່ພີ້ລອງເບິ່ງ. ຊິໃຫ້ນ້ອງລິນເພິ່ນເປັນຄົນປູກໄດ້ບາດນີ້ ເພາະວ່າທາງນ້ອງສາປູກຫຍັງກະບໍ່ງາມເນາະ ເພາະວ່າເປັນມືຮ້ອນ ປູກຫຍັງກະບໍ່ງາມຜັກກະ. ລອງໃຫ້ນ້ອງລິນກັບອ້າຍທົງປູກໄດ້ບາດນີ້ວ່າຊິງາມບໍ່. ໂອ້ ເຮົາປູກຢູ່ນີ້ເລີຍເນາະບາດນີ້. ທາງໜ້າບ້ານກະຊິເຮັດເປັນສວນຜັກເລີຍເນາະອ້າຍທົງ ທາງຂ້າງບ້ານກະຊິປະໄວ້. ແມ່ຮ້ອນ ເຂົ້າຮົ່ມໂລດແມ່ ໃຫ້ອ້າຍທົງເຮັດກະໄດ້. ມຶງຢູ່ເທິງສວນຜັກມຶງນະ ສວນຜັກມຶງນະ ຖ້າມັນບໍ່ກວ້າງມັນມີມັນຫ້ອງ. ໂອ້ ນ້ອງລິນເພິ່ນກະໃຫຍ່ສູງກວ່າອ້າຍອີກ ນ້ອງລິນກະ. ນ້ອງລິນກັບອ້າຍທົງ ປາໂທ້ ຊື້ຈົກມາໃໝ່ເນາະອ້າຍທົງເອີຍ. ເທົ່າໃດຊື້ຈົກນີ້? 110,000 ຊື້ຈົກ. ໂອ້ ໂອ້ ນ້ອງລິນເພິ່ນ ເປັນຫຍັງແພງ ໆ? ດຳ. ໂອ້ ອ້າຍທົງເພິ່ນພວນດິນລະບາດນີ້. ເບຍໃສ່ຫົວ ຫຼືວ່າຕອນແລງເຮົາຊິສັ່ງເຈົ້ານະ. ມີ ທີ່ເອື້ອຍຊື້ມາໃຫ້ໄດ້ເປັນສາຍ ໂຕເປັນກ່ອງກະມີ ຢາສະຫົວ. ອ້າຍທົງແປງສັບດິນແຫຼກໆເລີຍ ອ້າຍທົງ. ຫາກະຊື້ສວນມາເນາະ ຍັງບໍ່ໄດ້ເຮັດດາມສວນຊ້ຳ. ແມ່ນດາມສວນຫວາ ດາມຄາດ ເວົ້າຜິດແຫຼະນີ້ກະ. ໄປມື້ອື່ນຍັງຊື້ ຍັງອັນຕັດເອົາຢູ່ພຸ້ນກໍ. ມື້ອື່ນກະຊິໄປຕັດໄມ້. ຄົງຊິຕັດຄືກັນ ດຳຊາດກັບດຳສຽມ. ໂອເຄ ມື້ອື່ນກະຊິໄປຕັດໄມ້ອັນນັ້ນເນາະ. ທາງອ້າຍທົງເພິ່ນກະຊິໄປຕັດໄມ້ຢູ່ເຮືອນແມ່ມື້ອື່ນເນາະອ້າຍທົງ. ຕັດໄມ້ເຮັດຫຍັງກໍອ້າຍທົງ? ເຮົາຊິເຮັດອັນນັ້ນກະເທີບອອກມາອີກເນາະ ແບບເອົາແພຍາງມຸງເອົາເນາະ ຫຼືວ່າຜ້າບັດ. ເຮັດໜານຜັກຫອມປ້ອມອັນນີ້ ເອົາຄາດມາຂູດເນາະ. ແມ່ນ ເອົາຄາດມາແປງເອົານີ້ເລີຍ. ອ້າຍທົງເພິ່ນກະເຮັດແລ້ວເດ້. ອີກໜານໜຶ່ງອ້າຍທົງນະ ເລືອກເອົາເລີຍ ຊິເອົາບ່ອນໃດໜານໜຶ່ງນະ. ແມ່ນ ຜັກກາດຊື່ໆ ອ້າຍທົງ. ນີ້ ອ້າຍທົງມາເຮັດຕິດກັນກະໄດ້. ຜັກ ໂດຍ ຂ້ອຍເຮັດຜັກສະຫຼັດ ຫັນມາແບບນີ້ ແຕ່ກວ້າງໆເດ້ ມາເຮັດເລີຍ. ປູກຢູ່ນີ້ເລີຍເນາະ. ໜານຜັກຫອມປ້ອມໂຕນີ້. ໂອ້ ອ້າຍທົງເພິ່ນກະມາເອົາຈົກ ຈົກຫຼຸດ. ຕ້ອງຫາຕັດດ້າມໃໝ່ໃສ່ຖົງເອີຍນີ້ ຄ່ອຍໆເດີ ລະວັງມັນຫຼຸດໃສ່ເດີ. ໂອ້ ເຮັດນານຜັກໃຫ້ນ້ອງຊາເນາະ ທາງນ້ອງຊາຢາກປູກຜັກ. ເສຍຫຍ້າເສຍອີ່ຫຍັງກໍແລ້ວເບິດແລ້ວເນາະ ບັດນີ້ກໍຊິມີແຕ່ພາກັນໄປທາງອື່ນເນາະ ບັດນີ້ໄປທາງເຮືອນແມ່ເພິ່ນພຸ້ນແຫຼະ ຫຼືວ່າເຕົາຖ່ານແມ່ເພິ່ນເນາະ. ອີ່ຫຍັງອ້າຍຖົງ? ເຮັດສອງນານເນາະ ຜັກເຮົາ ເທົ່ານີ້ແຫຼະ ປູກແຕ່ຜັກຫອມປ້ອມກັບຜັກສະຫຼັດ ແລ້ວກະພໍແລ້ວ ຖົງເຈົ້າບໍ່ຕ້ອງເອົາໄປໄກກະຢ່າ. ເຮືອນອ້າຍຖົງກັບພື້ນທີ່ກະຫອມເນາະ ອ້າຍຖົງເນາະ ຖ້າຢູ່ເຕົາຖ່ານແມ່ ໂອ້ຍ ພໍແລ້ວ ອ້າຍຖົງເອົາຄາຫັ້ນແຫຼະ. ແຕ່ວ່າແມ່ກໍຢູ່ ກວ້າງເນາະ ທີ່ເຂົາເນາະ ມັນກໍກວ້າງ. ໂອ້ ເຮົາກໍຊິຫາຄາດມາອັນນັ້ນເນາະ ຍາມແລງໆພຸ້ນແຫຼະ ເຮົາຈຶ່ງຊິປູກ ແຕ່ອັນນີ້ຂຸດໄວ້ກ່ອນ ຫົ່ມຈັກໜ້ອຍຈຶ່ງຊິປູກ ຈຶ່ງໄດ້ນ້ຳ. ນ້ອງລິນ ໝາອັນນ່າຂວດອັນນ່າຄຸມເລີຍໂທ. ອ້າຍຖົງເປັນຄົນເຮັດເອງເລີຍ ລົງມືເຮັດເອງເລີຍ ທາງນ້ອງສາກະຈັບກ້ອງເນາະ ຢືນຂ້າງຊ້າຍຂ້າງຂວາ. ພື້ນທີ່ເຮົານ້ອຍ ເຮົາປູກໄດ້ສ່ຳນີ້ເນາະ ເຄື່ອງຂອງ ໝາກອຶກໍເລີ່ມເປັນດອກແລ້ວ ໝາກອຶກະເລີ່ມເປັນດອກແລ້ວ ໝາກອຶກະ. ເຮັດນານຜັກປະໄວ້. ໃຫ້ທາງແມ່ເພິ່ນໄປພັກໄອ້ເນາະ ໃຫ້ອ້າຍທົງເພິ່ນອັນນີ້ ເປັນຄົນເຮັດນານຜັກ. ເຮົາສັບດິນຂຶ້ນມາເນາະ ດິນມັນຢາກແໜ້ນ ເຮົາສັບ ເຮົາກໍຊິພວນ ພວນດິນ. ໂອ້ ສັບເລີຍ ແລ້ວລະຕິໂທ. ໂອ້ ຕອນແດດໆເລີຍເນາະ. ໂອ້ ສັບແຮງໆເລີຍໂທ. ທາງອ້າຍທົງເພິ່ນວ່າສັບໃຫ້ມັນແຕກເນາະ ສັບຂີ້ດິນໃຫ້ມັນແຕກ. ວ່າເຮົາຢູ່ພີ້ເດ້. ຢຽບຄັນມັນເດີອ້າຍທົງ ໃຫ້ມັນນັ້ນເອງ. ສາມ ໂອ້ ເຮັດແຕ່ສອງດ້ານອັນນີ້ແຫຼະເນາະ ມີແຕ່ແປງຄັນມັນບາດນີ້ ແປງໃຫ້ມັນຫັ້ນແດ່. ຜູ້ສາວ ໂອ້ ຜູ້ສາວເຂົ້າມາມື້ໜຶ່ງເອົາຢູ່ເຮືອນເດີ. ເມືອສວນປາກນ້ຳອີກ. ໂອເຄ. ສັບດິນໃຫ້ມັນໝຸ່ນເລີຍ. ດິນມັນຢາກເປັນກ້ອນ ທາງອ້າຍທົງເພິ່ນກໍເລີຍສັບໃຫ້ມັນໝຸ່ນໆເນາະ. ໂອເຄ ແລ້ວແລ້ວເນາະ ເຮັດສອງດ້ານນີ້ແຫຼະ ເຮັດພໍໄດ້ປູກເພາະປູກຜັກພຸ້ນ ມີແຕ່ເຕັມເລີຍເນາະ ເຄື່ອງປູກຂອງຝັງຢູ່ໜ້າບ້ານ ແຕ່ກໍຍັງບໍ່ໃຫຍ່ປານໃດເນາະ. ປູກດົນເຕີບແລ້ວ ທາງນ້ອງສາວປູກມັນກໍບໍ່ຢາກໃຫຍ່ ຈັກເປັນຫຍັງເນາະ. ທາງນີ້ເພິ່ນກໍຖາງແປນເບິດເນາະ ອ້ອມໆນີ້ເລີຍເນາະ ຖາງແປນຈົນເບິດເລີຍ. ໂອ້ ເພິ່ນຖາງແປນເບິດເລີຍ. ປ້າ ຕອນນີ້ກໍຕອນແດດໆເລີຍເນາະ. ໂອ້ ຕອນແດດໆເລີຍ ຕອນນີ້ກໍ ທາງແມ່ເພິ່ນກໍຊິເມືອແລ້ວແຫຼະ. ໂອ້ ຜັກກໍບໍ່ຢາກໃຫຍ່ເນາະ ຫຼືວ່າເປັນນຳຄົນປູກບໍ່ ມັນຈຶ່ງບໍ່ໃຫຍ່ ຫຼືວ່າເປັນນຳດິນເນາະ. ກໍແນະນຳທາງນ້ອງສາມານີ້ເດີ ວ່າເຮັດຈັ່ງໃດຈຶ່ງໃຫຍ່ເນາະ. ໂອ້ ໝາກອຶກໍອອກດອກແລ້ວ. ໂອ້ ມັນເລີ່ມຂຶ້ນຄ້າງແລ້ວເນາະ. ໂອ້ ເລີ່ມລາມຂຶ້ນເທິງແລ້ວ. ດອກມັນກໍເລີ່ມມີແລ້ວ ມັນກໍເລີ່ມໂລດເລີຍເນາະ. ໂອ້ ດອກ ໂອ້ ເຕັມຢູ່ ໂຕນີ້ກໍດອກເນາະ. ດອກໄມ້ເນາະ ຊ່ວງນີ້ຝົນຕົກມັນກໍເລີຍບໍ່ຢາກອອກດອກ ຖ້າຝົນບໍ່ຕົກມັນກໍອອກດອກເນາະ. ໂອ້ ຂຽວອຸ່ນທຸ່ມຢູ່. ອັນນີ້ກໍຂຽວອຸ່ນທຸ່ມເນາະ ອັນນີ້ກໍແມງຫົມກິນແລ້ວມັນກໍເລີຍເບິດເນາະ ດຽວມັນກໍປົ່ງໃໝ່ໃຫ້ງາມກວ່າເກົ່າ. ອັນນີ້ກໍໝາກອຶ ໂຕນີ້ກໍຂຸດຂຸມເນາະ ຊິປູກໝາກແຕງ ຫຼືວ່າໝາກບວບເນາະ. ພຸ້ມຢູ່ ໝາກເຜັດກໍອອກໝາກແລ້ວ ໂຕນີ້ກໍອອກໝາກເນາະ ເຜັດໂຕນີ້ກໍຈົນຫຼົ່ນໝາກກະ. ເຄື່ອງປູກຂອງຝັງ ເກັບໃສ່ແກງໜໍ່ໄມ້ກໍໄດ້ດອກອັນນີ້. ສວນຜັກນ້ອຍໆເນາະ ພື້ນທີ່ກໍບໍ່ຫຼາຍ ປູກທາງໜ້າບ້ານນີ້ແຫຼະ. ຫົວສິງໄຄກໍຕິດສາມກໍເນາະ ສາມກໍນີ້ ເຮັດສອງນານກໍພໍແຫຼະ ພໍໄດ້ປູກຜັກໃສ່ລາບໃສ່ອີ່ຫຍັງເນາະ ຜັກຫອມປ້ອມກະ ໜໍ່ຂ່າກໍປູກປະໄວ້ໃສ່ຕົ້ມໃສ່ແກງ. ອັນນີ້ກໍຫົວສິງໄຄຕົວທີ່ມັນຕິດນັ້ນແຫຼະ. ນີ້ເລີຍເນາະ ດອກອັນນີ້ກໍມີສອງຕົ້ນ. ຕົ້ນນີ້ໃຫຍ່ໆເນາະ ຖ້າທາງນ້ອງສາບໍ່ເດັດອອກ ມັນກໍຊິສູງກວ່ານີ້ເນາະ. ອັນນີ້ທາງນ້ອງສາເດັດຫັກອອກເນາະ ງ່າທີ່ມັນສູງ. ຕົ້ນກະເພົາຫັ້ນນະ ກໍເດັດອັນນັ້ນມັນອອກຮຽບຮ້ອຍ. ໂອ້ ຕົ້ນໝາກຂຽບ ຕົ້ນໝາກຂຽບອັນນີ້. ໂອ້ ສວນຜັກນ້ອຍໆເນາະ. ແດດແລ້ວແຫຼະຕອນນີ້ ຕອນແດດໆ. ອັນນີ້ກະຊິເປັນໝາກຜັກເນາະ ໝາກຜັກກະບໍ່ຄ່ອຍງາມປານໃດ ຫຼືວ່າມັນໜາເກີນເນາະ ທາງນ້ອງສາກະຍັງບໍ່ໄດ້ຫຼົກອອກ. ອັນນີ້ກະໝາກແຕງທີ່ປູກຕອນນັ້ນກະຫຼົກຖິ້ມ ແລ້ວກະຊິປູກໝາກບວບເນາະ ປູກໝາກບວບເຂົ້າຕໍ່. ໂອ້ ຕອນແດດໆເລີຍ. ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກະຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກາບຄຳວ່າສະບາຍດີ ສະບາຍດີ ບາຍບາຍ.